ການນຳນະຄອນຫຼວງວຽງຈັນ ແລະ ການນຳນະຄອນຫຼວງມົສກູ ປະເທດຣັດເຊຍ ໄດ້ຮ່ວມກັນຟ້ອນລຳວົງສາມັກຄີ ເພື່ອເສີມຂະຫຍາຍສາຍພົວພັນທາງວັດທະນະທຳໃຫ້ມີຄວາມແໜ້ນແຟ້ນ ແລະ ງົດງາມ. ນີ້ແມ່ນພາບບັນຍາກາດຂອງການຟ້ອນລຳວົງສາມັກຄີ ລະຫວ່າງການນຳນະຄອນຫຼວງວຽງຈັນ ແລະ ການນຳນະຄອນຫຼວງມົສກູ ປະເທດຣັດເຊຍ ໃນໂອກາດທີ່ທ່ານ ອັດສະພັງ ທອງສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ເດີນທາງໄປຢ້ຽມຢາມນະຄອນຫຼວງມົສກູຢ່າງເປັນທາງການ. ການຟ້ອນລຳວົງລາວທີ່ສວຍງາມນີ້ ໄດ້ເປັນການເຜີຍແຜ່ວັດທະນະທຳອັນດີງາມຂອງຊາດລາວ ໃຫ້ຊາວນະຄອນຫຼວງມົສກູໄດ້ຮັບຮູ້, ໂດຍສະເພາະການຮັບຮອງເອົາການຟ້ອນລຳວົງລາວ ເປັນມໍລະດົກໂລກທາງວັດທະນະທຳທີ່ຫາກໍຜ່ານມານີ້, ຊຶ່ງໄດ້ເຮັດໃຫ້ລຳວົງລາວມີຊື່ສຽງໃນເວທີພາກພື້ນ ແລະ ສາກົນ, ສະແດງໃຫ້ເຫັນເຖິງມູນເຊື້ອວັດທະນະທຳອັນເກົ່າແກ່ ແລະ ສວຍງາມຂອງຄົນລາວ ທີ່ສືບທອດມາແຕ່ບູຮານນະການ ຈົນກາຍເປັນເອກະລັກທາງສິລະປະວັດທະນະທຳຂອງຊາດ ແລະ ກາຍເປັນມໍລະດົກໂລກທີ່ຄົນລາວເອກອ້າງທະນົງໃຈໃນຄວາມເປັນຊາດ. ການຟ້ອນລຳວົງລາວຢູ່ນະຄອນຫຼວງມົສກູໃນຄັ້ງນີ້ ເຕັມໄປດ້ວຍບັນຍາກາດແຫ່ງຄວາມເບີກບານມ່ວນຊື່ນ ທ່າມກາງສາຍພົວພັນມິດຕະພາບອັນດີງາມລະຫວ່າງສອງນະຄອນຫຼວງ ທີ່ນັບວັນຈະຍິ່ງເພີ່ມທະວີການຮ່ວມມືເຊິ່ງກັນແລະກັນໃນດ້ານຕ່າງໆ ເພື່ອເສີມຂະຫຍາຍສາຍພົວພັນລະຫວ່າງສອງປະເທດລາວ-ຣັດເຊຍ ໃຫ້ຈະເລີນງອກງາມຍິ່ງຂຶ້ນ. ນອກຈາກນີ້, ນະຄອນຫຼວງວຽງຈັນຍັງໄດ້ນຳເອົາລາຍການສະແດງສິລະປະວັດທະນະທຳທີ່ສວຍງາມໄປສະແດງຢູ່ທີ່ປະເທດຣັດເຊຍນຳອີກ, ເພື່ອສ່ອງແສງໃຫ້ເຫັນເຖິງວັດທະນະທຳ, ຄວາມເປັນເອກະລັກສະເພາະຂອງຊາດລາວ ແລະ ຄວາມສາມັກຄີຮັກແພງຂອງສອງນະຄອນຫຼວງ ໃນງານວັນວຽງຈັນຢູ່ນະຄອນຫຼວງມົສກູອີກດ້ວຍ.